ຄີຍໄປ. ບໍ່ເຄີຍໄປ. ນີ້ ຈະມານັ່ງຄັກແທ້ເຈົ້າ. ໂອ້ ນັ່ງຄັກຂະໜາດ. ໂອ້ ໄປໃສ ໄປສວນບໍ່? ຄັກໆ. ເຈັບລູກ. ເຈັບ ມີຢາລະມາຖືແດ່. ໂອ້ ແນວບໍ່ຮູ້ບໍ່ບອກ ເຈັບອີຫຍັງລະ? ເຈັບ ກໍເອີ້ນເຈັບກະເພາະ. ນີ້ແມ່ນບໍ່ໄດ້ຊື້ເດ້ ນ້ຳບໍ່ໄດ້ຊື້ ນ້ຳກິນນ້ຳໃຊ້ກໍແມ່ນຢູ່ນີ້. ສະໄໝກ່ອນນະ ເມື່ອ 2-3 ປີກ່ອນນີ້ ເຮົາເຄີຍຜ່ານມາທາງນີ້ ມີຄົນຢູ່ຫຼາຍຫຼັງ ພີ່ນ້ອງເຮົານັບໄດ້ຢູ່ຫັ້ນ ໜຶ່ງ ຢູ່ແຄມທາງ ໜຶ່ງ ສອງ ສາມ ຊາວບ້ານຢູ່ເຂດນີ້ແມ່ນສ່ວນຫຼາຍໃນຊ່ວງກາງເວັນຈັ່ງຊີ້ ເຮົາມາຈະບໍ່ຄ່ອຍເຫັນ. ເສັ້ນທາງຈາກເມືອງໄຊເສດຖາ ຫາເມືອງສານໄຊເນາະ ຊິເຂົ້າສູ່ເຂດເມືອງສານໄຊ. ນີ້ກະມີປ້າຍ ຊາວເມືອງສານໄຊຍິນດີຕ້ອນຮັບເນາະ ເມືອງວິລະຊົນຄົນອາດຫານ ທຳມະຊາດເຕີມແຕ່ງ ໜອງຟ້າມະຫັດສະຈັນ ຫຼື ນ້ຳລູກສອນໄຟ ເສັ້ນທາງໂຮຈິມິນ ມີພູຜາຫໍ່ຫຸ້ມ ແລະ ປ່າໄມ້ຂຽວຂະຈີເນາະ. ທາງນີ້ມີເອກະລັກຊົນເຜົ່າດັ້ງເດີມ ເປັນຄົນມິງ ເມືອງບ້ານພື້ນແຜ່ນດິນຄຳ ນຳຊຸມເມືອງສານໄຊ ເອກອ້າງນັບມື້ນັບພັດທະນາ. ດຽວນີ້ກະເປັນພາບ ນີ້ແມ່ນລູກສອນໄຟເນາະ ເຮົາຊິພາໄປເບິ່ງ ແລ້ວກະໜອງຟ້ານີ້ຍັງບໍ່ເຄີຍໄປຈັກເທື່ອເນາະ. ອັນນີ້ກໍໜ້າເຂື່ອນເຊຂະມາໜຶ່ງ ແລ້ວກໍມີມ້າໃນທາງນີ້ ມີພີ່ນ້ອງຊາວບ້ານ ມີເຂື່ອນນຳ. ສະບາຍດີພີ່ນ້ອງ ຕອນນີ້ບົວເງິນຢູ່ທີ່ເມືອງສານໄຊ ພີ່ນ້ອງເອີຍ. ເດີນທາງຈາກເມືອງໄຊເສດຖາ ເຮົາຊິເຂົ້າໄປທາງເມືອງສານໄຊ ເລາະບ້ານອີກເທື່ອໜຶ່ງ ຕອນນີ້ເນາະ. ກະຊິພາໄປເບິ່ງໄປຊົມບັນຍາກາດ ສຳຜັດກັບທິວທັດທຳມະຊາດ ວິຖີຊີວິດແບບໃໝ່ໆ ຂອງພີ່ນ້ອງທາງເຂດເມືອງສານໄຊເນາະ ອີກມື້ນີ້ພີ່ນ້ອງເອີຍ. ເປັນຈັ່ງໃດ ເຮົາໄປຕິດຕາມເບິ່ງນຳກັນເດ້. ຈຸດບ່ອນທີ່ເຮົາຊິໄປນີ້ ບົວເງິນກໍຍັງບໍ່ທັນຮູ້ດອກວ່າຈຸດໝາຍປາຍທາງເຮົາຊິໄກສ່ຳໃດ ຢູ່ບ່ອນໃດ, ແຕ່ວ່າເຮົາກໍຊິໄປສອບຖາມນຳພີ່ນ້ອງຊາວບ້ານເພິ່ນທາງເຂດເມືອງນີ້ກ່ອນ ພີ່ນ້ອງ ໄປຕິດຕາມນຳກັນ. ນີ້ແຫຼະ ເຮົາໄປມື້ນີ້ບໍ່ໄດ້ຖືຫຍັງມາຫຼາຍນີ້ ເຂົ້ານ້ຳສຳປາຈາກບ້ານມາໄກລະ ກໍມີແຕ່ເບິ່ງສູບເບິ່ງນ້ຳມື້ນີ້. ມີປະຕູໂຄ້ງ ຍັງອີກປະມານ 5 ຫຼັກ ກະຊິຮອດໝູ່ບ້ານທາງເຂດນີ້ເນາະ. ເມືອງສານໄຊຍິນດີຕ້ອນຮັບ. ຂ້າງນີ້ເຮົາກໍບໍ່ແນ່ໃຈວ່າເປັນໂຮງງານອີ່ຫຍັງນະ ບໍ່ຮູ້ວ່າໂຮງງານແປ້ງບໍ່? ໂອ້ ໜ້າຈະໂຮງງານແປ້ງ ຫຼືວ່າໂຮງງານມັນຕົ້ນນີ້ແຫຼະ. ແມ່ນອີ່ຫຼີພີ່ນ້ອງ. ໂອ້ ພີ່ນ້ອງເພິ່ນທາງເຂດນີ້ຂາຍມັນນີ້ກໍຖືວ່າບໍ່ໄກເລີຍ ແລ້ວກໍມໍ່ໆ ມັນດິບ 1400 ນີ້ ໂຮງງານມັນ ໂຮງງານແປ້ງ ຜະລິດແປ້ງ ມັນຕົ້ນດິບ ຫຼືວ່າຫົວມັນດິບ 1400 ກີບ. ມັນແຫ້ງ ຕາມເຮົາເບິ່ງປ້າຍກະ 3500 ກີບ. ທາງນີ້ກໍຖືວ່າແພງພໍສົມຄວນເດ້. ອັນນີ້ແມ່ນເຂດບ້ານເພຍແກ້ວ ແລ້ວກໍຂຶ້ນກັບເມືອງສານໄຊແຫຼະ. ກໍຖືວ່າເມືອງນີ້ຫ່າງໄກຈາກຕົວເມືອງ ເມືອງໄຊເສດຖາ ກໍປະມານ 20 ຫຼັກນີ້ແຫຼະ ປະມານ 20 ກວ່ານີ້ແຫຼະ ປະມານນັ້ນ. ແຕ່ວ່າຈາກຈຸດນີ້ໄປຂຶ້ນຮອດພູດອຍກໍປະມານຢູ່ 30 ຫຼັກ. ເຂົ້າສູ່ເຂດຊຸມຊົນເມືອງສານໄຊ. ຖືວ່າຈະເລີນເດ້ທາງບ້ານເຂົາ. ຖະໜົນພາຍໃນບ້ານ ມີແຕ່ທາງລາດຢາງເບິດ ປູຢາງເບິດ ສະອາດງາມຕາ. ຈາກຈຸດນີ້ໄປຫາບ້ານຈະເລີນໄຊ 39 ຫຼັກພຸ້ນແຫຼະ ໄປຫາໝູ່ບ້ານທີ່ຢູ່ບົນດອຍ ທີ່ເຮົາເຄີຍໄປໃນກ່ອນໜ້ານັ້ນ. ຖືວ່າໃກ້ພໍສົມຄວນ. ມີຮ້ານຂາຍເຄື່ອງ ຂາຍແນວຢູ່ແນວກິນກະຕະຫຼອດທາງ. ທາງນີ້ ບ້ານພອກບ້ານພັກນີ້ກະບໍ່ແນ່ໃຈວ່າມີຫຼືບໍ່ ສຳລັບນັກທ່ອງທ່ຽວທີ່ມາຈາກຕ່າງບ້ານຕ່າງເມືອງ ໄປທ່ຽວແລ້ວກະມາພັກມານອນຢູ່ນີ້ກະບໍ່ແນ່ໃຈວ່າມີຫຼືບໍ່ ແຕ່ວ່າສະຖານທີ່ທ່ອງທ່ຽວນະ ມີຫຼາຍທາງນີ້. ມີຫຼາຍແຍກຫຼາຍບ່ອນ. ມີບ້ານພູໄຊ. ເຂົ້າໄປນີ້ກໍມີເຮືອນຊານບ້ານຊ່ອງໝູ່ບ້ານ ແລ້ວກໍໄປທາງນີ້ກໍມີຂົວນ້ຳປາໜຶ່ງ ນ້ຳກໍໄຫຼແບບວ່າຕະຫຼອດປີເລີຍເດ້ ຢູ່ນີ້. ນ້ຳໄຫຼຕະຫຼອດປີເລີຍ ນ້ຳໃສ. ໄຫຼຕະຫຼອດປີ. ອັນນີ້ເຮົາມາເປັນຈຸດແລກ ກໍຄືເຮົາເຫັນຜ່ານນີ້ກໍເປັນລູກສອນໄຟ ລູກສອນໄຟແຕ່ຄາວສະໄໝກ່ອນຫັ້ນແຫຼະ. ດຽວຊິແວະເຂົ້າໄປຖ່າຍ ແລ້ວກໍຊິໄປຕໍ່. ລູກສອນໄຟ ດຽວແວະຖ່າຍກ່ອນບາດໜຶ່ງ ນີ້. ລູກສອນໄຟແຕ່ຄາວສະໄໝສົງຄາມນັ້ນແຫຼະ ເຂົາອະນຸລັກໄວ້ ເຂົາອະນຸລັກໄວ້ ຍັງໃຫ້ເຫັນຢູ່ ແຕ່ຄາວສະໄໝສົງຄາມ ແຕ່ກ່ອນຈະເປັນສີອີກແບບໜຶ່ງ ແຕ່ວ່າເຂົາມາເຮັດນີ້ເປັນສີຕ່າງ ເຮັດເປັນສີໃໝ່. ດຽວຊິເລາະໄປຖາມເຂົາເຈົ້າບ່ອນ ແບບວ່າກ່ອນເຮົາຊິໄປນະ ມີຈຸດໜຶ່ງໜອງຟ້າ ດຽວເຮົາໄປຫາຊື້ເຂົ້າ ແລ້ວກໍເລາະຕະຫຼາດແຖວເໜືອພຸ້ນ ເລາະຕະຫຼາດເມືອງສານໄຊເບິ່ງ. ເອົາ ບໍ່ຮູ້ວ່າເຮົາຊິໄປຮອດຈຸດໝາຍຫຼືບໍ່ໄດ໋ມື້ນີ້. ເນາະ ມີຮ້ານຄ້າແຄມທາງເນາະ. ໝອກໝາກໄມ້ ດຽວໄປຫາຊື້ເຂົ້າກ່ອນ. ທາງ ພີ້ຕະຫຼາດ ຕະຫຼາດແມ່ນເຂົາເຈົ້າເຮັດໃໝ່ເດ້ ແລ້ວໃໝ່ໆ ຕະຫຼາດນີ້ ຕະຫຼາດເມືອງສານໄຊ. ດຽວເຮົາໄປຫາຊື້ເຂົ້າ ບໍ່ໄດ້ຖືເຂົ້າມານຳມື້ນີ້. ຊື້ເຂົ້າແດ່ ເອົາ 10,000 ໄດ້ບໍ່? ເຂົ້າ 10,000. ນ້ອງເຄີຍໄປບໍ່? ໜອງຟ້າຍັງອີກໄກບໍ່? ໜອງຟ້າ ບໍ່ເຄີຍໄປ. ບໍ່ເຄີຍໄປ. ບ້ານວັງຕັດນ້ອຍ ວັງຕັດໃຫຍ່ເດ້. ອ້າວ ອ້າວ ຄິດວ່າເຄີຍໄປຊັ້ນດອກ. ອາຫານການກິນມີຄົບທຸກຢ່າງ ມາເມືອງສານໄຊ. ແຕ່ວ່າມື້ນີ້ເຮົາຊິຂຶ້ນໄປຮອດພູດອຍຫຼືບໍ່ເດ້ ບໍ່ຈັກ ຈັກຊິຖາມຜູ້ໃດແຫຼະນີ້ ຊິຂຶ້ນໄປດອຍແຫຼະ. ເຄີຍໄປກະມີຫຼາຍຢູ່ແຖວນີ້. ບໍ່ເຄີຍໄປຄືກັນ. ເອົາ ຕອນນີ້ 10,000. ຂາຍປອກຂາຍປາ ອາຫານການກິນ ຢູ່ຕໍ່ໜ້າຕະຫຼາດເມືອງສານໄຊ ຫາກະແລ້ວໃໝ່ໆເດ້ເຂົາເຮັດ. ໄຜ? ປີ້ງໄກ່ເນາະ. ໝູຕິນີ້? ປີ້ງໝູບໍ່? ໄກ່ ໄກ່. ໂອ້ຍ ຂ້ອຍກໍເບິ່ງແນວໃດເນາະບາດນີ້. ເອົາລູກໃຫ້ແລ້ວບາດນີ້. ບໍ່ແມ່ນລູກຫວາ? ອ້າວ ຄິດວ່າ ຄິດວ່າລູກ. ເອົາ ຜູ້ໃດຊັ້ນ ນ້ອງບໍ່? ຈະເອົາຕົວໃດບ່າວນ້ອຍ? ເອົາປີ້ງໄກ່ບໍ່? ນ້ອງຮຽນຈົບແລ້ວບາດນີ້? ຊິຖາມຜູ້ໃດແລ້ວບາດນີ້ ເຮົາຊິຂຶ້ນສານໄຊ. ມີປາພີ່ນ້ອງເອີຍ ປານິນ ປານິນ ປາເກັດແລບ ປາດຸກ ຂາຍເຄື່ອງ ຢູ່ນີ້ກໍມີຫຼາຍຮ້ານຂາຍຢອກຂາຍຢາ. ດຽວເຮົາຊິຖາມເຂົາເຈົ້າກ່ອນວ່າເຮົາຊິໄປຮອດບໍ່ໜອງຟ້າ ເພາະວ່າບໍ່ເຄີຍໄປຈັກເທື່ອ. ວ່າຊິໄປໜອງຟ້າກໍຊິບໍ່ຮອດແຫຼະ ຈາກຕົວເມືອງ ເມືອງນີ້ໄປກໍເປັນ 100 ກວ່າຫຼັກ 100 ກວ່າກິໂລແຫຼະ. ມີແຕ່ຊິຂຶ້ນພູດອຍບາດນີ້ເຮົາ ເພາະວ່າໄດ້ຖາມຄົນທາງເຂດນີ້ ເພິ່ນວ່າປະມານຈາກຈຸດນີ້ໄປປະມານ 100 ຫຼັກ ແລະກະຈາກຈຸດທາງໂຕເຮົາຊິໄປອີກ ໄປຕໍ່ ໄປຫາໜອງຟ້າກະເປັນ 100 ຫຼັກ ປະມານຢູ່ 200 ກວ່າຫຼັກ 200 ກວ່າກິໂລ. ແຕ່ວ່າເຮົາໄປນີ້ ໄປກັບນີ້ກະຊິເກືອບຊິບໍ່ລອດນະ ເມື່ອຍຂີ່ລົດ ເມື່ອຍຂັບລົດ. ແຕ່ວ່ານີ້ເຮົາຊິຂຶ້ນໄປທາງເຂດພູດອຍ ໄປສຳຜັດກັບບັນຍາກາດຢູ່ເທິງພູດອຍອີກເທື່ອໜຶ່ງ. ກະດົນແລ້ວບໍ່ໄດ້ມາສຳຜັດບັນຍາກາດຢູ່ເທິງພູ. ອັນນີ້ຂອງເມືອງສານໄຊນະ ຢູ່ແຖວຕົວເມືອງ ກໍຖືວ່າເປັນເມືອງທີ່ໃຫຍ່ພໍສົມຄວນ. ເຮືອນຊານບ້ານຊ່ອງນີ້ກໍຫຼາຍພໍສົມຄວນເລີຍ ຊາວບ້ານທາງນີ້ ກໍຊິບໍ່ໄດ້ອັນນີ້ແຫຼະ ຊິບໍ່ໄດ້ເຫັນໜອງຟ້າ ວ່າຢາກເຫັນ. ບ້ານເມືອງນີ້ກໍຖືວ່າເປັນບ້ານເມືອງທີ່ສະອາດງາມຕາ ຈົບງາມ ແລ້ວກໍມີສະຖານທີ່ບ່ອນທ່ຽວຫຼາຍບ່ອນທາງນີ້. ຫຼາຍໝ່ອງຫຼາຍບ່ອນ ຈະມີທັງຕາດຈໍ ແລະກະບ່ອນ ອັນນ່າ ລູກສອນໄຟ ມາຖ່າຍຮູບຖ່າຍຫຍັງ ຄືກັບນັກທ່ອງທ່ຽວຈາກຕ່າງປະເທດ ຈາກຕ່າງແຂວງກໍມາຖ່າຍ. ຫາຟືນມາຈາກລົດໄຟກໍຫຼາຍ ມາກອງໄວ້ທາງໜ້າບ້ານ. ນີ້ນ້ອງໆ ນ້ອງໆນ້ອຍເພິ່ນຫຼິ້ນວາວ. ຖືວ່າເປັນຍາມມີບຸນມີງານນີ້ກໍຄຶກຄື້ນຂະໜາດແຫຼະ ທາງນີ້ ວ່າມັນຈະເລີນຫຼາຍຂຶ້ນ ຫຼາຍກວ່າທາງບ້ານເຮົາ ເມືອງເພິ່ນ. ອັນນີ້ເຮົາຊິເຂົ້າສູ່ເຂດພູດອຍອີກເທື່ອໜຶ່ງເດ້ ຂຶ້ນໄປດອຍ. ຈາກຈຸດນີ້ໄປປະມານ 30 ປາຍຫຼັກ 30 ປາຍກວ່າໂລ ໄປຮອດຈຸດໝາຍປາຍທາງ. ອັນນີ້ເປັນສະຖານທີ່ທ່ອງທ່ຽວນ້ຳຕົກຕາດຈໍທາງນີ້ ແຕ່ວ່າເຮົາຊິມຸ່ງໜ້າຂຶ້ນດອຍພີ່ນ້ອງມື້ນີ້. ເປັນເນີນເຂົາຈັ່ງຊີ້ແຫຼະ ເຮົາຊິຂຶ້ນໄປມື້ນີ້. ລົດໃຫຍ່ນີ້ຈະວິ່ງແບບວ່າລວດເລັວຢູ່. ໂອ້ ອໍ ລົດຫວຽດ ລົດໄທນີ້ ມັນບໍ່ຄືລົດໃຫຍ່ ເກຍນີ້. ສົມຄວນເລີຍ. ໂອ້ຍ ບັກນ້ອຍໆນີ້ ຈະມານັ່ງຄັກແທ້ເຈົ້າ. ໂອ້ ນັ່ງຄັກຂະໜາດ. ໂອ້ ໄປໃສ ໄປສວນບໍ່? ເອີ ຄັກໆໆ. ເບິ່ງແບບວ່າເສັ້ນທາງເຮົາຂຶ້ນຄອຍນີ້ບໍ່ທຳມະດາເດ້ພີ່ນ້ອງ. ເພິ່ນຊິໄປໄຮ່ໄປສວນນີ້ກະແນວນີ້ແຫຼະ. ໄດ້ມາຮອດເຄິ່ງທາງ ກ່ອນເຮົາຊິເຂົ້າສູ່ເຂດພູດອຍຢູ່ເທິງພູສູງ ຮອດຈະເລີນໄຊ ກະແຕ່ກ່ອນບ່ອນນີ້ມີຮ້ານຄ້າຂາຍເຄື່ອງເດ້ ຢູ່ລະຫວ່າງທາງເຮົາຊິຂຶ້ນພູ ກະມາເຫັນ ແຕ່ກ່ອນເຮົາເຄີຍມານີ້ ຜ່ານໄປ ຈະບໍ່ຄ່ອຍມີຊາວບ້ານເພິ່ນຢູ່ບ້ານຢູ່ຊ່ອງຄັບພີ່ນ້ອງ. ໜ້າຈະໄປວຽກໄປງານເບິດຊ່ວງນີ້ ຢູ່ພູດອກພູດອຍ. ເດ້ ທາງນີ້ມີສຽງນ້ຳໄຫຼຢູ່ຕິດລິມທຳມະຊາດ ສວຍງາມ. ອັນນີ້ ຢູ່ນີ້ກະເປັນໝູ່ບ້ານເລັກໆ ບໍ່ຄ່ອຍມີຄົນຢູ່ເນາະ ເປັນຊາວບ້ານທີ່ເຂົາເຈົ້າມາອາໄສເຮັດໄຮ່ເຮັດສວນຢູ່ເທິງພູພຸ້ນແຫຼະ ພຸ້ນ ເນີນເຂົາ ຫຼືວ່າຊິເອີ້ນອີກແບບໜຶ່ງ ຖ້າແບບບ້ານເຮົາເຂົາເອີ້ນວ່າໄຮ່ນາແຫຼະ ແຕ່ວ່າພີ່ນ້ອງທາງນີ້ເພິ່ນເຮັດໄຮ່ ຈະຢູ່ສູງເນີນນີ້ ຈະບໍ່ຄ່ອຍມີ ເຮົາຜ່ານມາຈະບໍ່ຄ່ອຍເຫັນຜູ້ຄົນ. ອັນນີ້ກໍຄືນ້ຳທີ່ເພິ່ນຕໍ່ມາຈາກພູເດ້ ຈາກພູເບື້ອງເທິງພຸ້ນແຫຼະ ມັນມີນ້ຳໄຫຼມາຕໍ່ໃສ່ທໍ່ນີ້. ອັນນີ້ລົດໃຫຍ່ຢຽບແດ່ແຫຼະ ມັນແຕກສ່ວນຫຼາຍນະ ມັນແຕກເບິດທໍ່ ເພາະວ່າບໍ່ໄດ້ຝັງກັບດິນ. ເອີ ເອີ ຕອນແລງຈັ່ງມາ. ກິນບໍ່ເຂົ້າໜົມ? ກິນເຂົ້າໜົມບໍ່? ມາອີກມື້ນີ້ ມາພໍ້ກັນກັບແມ່ຕູ້ເພິ່ນ ຢູ່ຜູ້ດຽວບໍ່ນີ້? ຕູ້ ແມ່ມີແຕ່ເຈັບລູກ ເຈັບ ມັນມີຢາລະມາຖືແດ່. ໂອ້ ແນວບໍ່ຮູ້ບໍ່ບອກ ເຈັບອີຫຍັງລະ? ເຈັບ ກໍເອີ້ນເຈັບກະເພາະ ເອີ້ນເຈັບບໍ່ຈັກ ເຈັບໝົດຕົນໝົດໂຕ ກໍຕົວຈິງກະເພາະ ກະເພາະ ຈັກກະເພາະອັນໃດ. ແຕ່ຜ່ານມາຊິເລົ່າເລື່ອງກັບລູກ. ໂດຍ ແລ້ວກໍຜ່ານມານະ ເມຍມັນຕາຍ ຕາຍ ມັນເອົາລູກໂຕ. ໂດຍ ເພິ່ນບໍ່ມີລູກ ລູກຜູ້ດຽວບໍ່ມີລູກ. ໂດຍ ແມ່ ຂອບໃຈເດີ. ໂດຍ ໂດຍ ບໍ່ເປັນຫຍັງ. ອັນນີ້ບ້ານເຈົ້າບໍ່? ແມ່ນ ແມ່ນ ບ້ານດຽວ ບ້ານດຽວກັນ. ໂດຍ ໂດຍ ໂດຍ. ວ່າຊິຂຶ້ນໄປພູດອຍພຸ້ນແຫຼະ ໄປຈະເລີນໄຊ ຜ່ານມານີ້ກໍເລີຍແວະມາ. ອັນນີ້ຄືນ້ຳເພິ່ນເອົາມາຕໍ່ມາແຕ່ພູ. ບໍ່ໄດ້ແບບວ່າຢູ່ພີ້ແມ່ນບໍ່ໄດ້ຊື້ເດ້ ນ້ຳບໍ່ໄດ້ຊື້ ນ້ຳກິນນ້ຳໃຊ້ກໍແມ່ນຢູ່ນີ້ເນາະ ນ້ຳກິນນ້ຳໃຊ້ນ້ຳອາບ ເປັນນ້ຳຈາກທຳມະຊາດເພິ່ນຕໍ່ມາແຕ່ພູເນາະ. ອັນນີ້ກໍເປັນເຮືອນເພິ່ນທີ່ຢູ່ທາງພູດອຍ ຫາຟືນມາໄວ້ມາກອງຄືຈັ່ງຊີ້ແຫຼະ. ອັນນີ້ກະເຮືອນ ເມື່ອກ່ອນໃນສະໄໝກ່ອນໃນ ຫວ່າງ 2-3 ປີກ່ອນນີ້ ເຮົາເຄີຍຜ່ານມາທາງນີ້ ມີຄົນຢູ່ ພໍ່ກັບແມ່ລາວຢູ່ບ້ານພູໄຊ ແຕ່ວ່າຕອນນີ້ແມ່ນຊາວບ້ານເພິ່ນອອກໄປວຽກໄປງານກັນເບິດ ພີ່ນ້ອງເອີຍ. ຢູ່ຈຸດນີ້ກະບໍ່ຫຼາຍຫຼັງ ພີ່ນ້ອງເຮົານັບໄດ້ຢູ່ຫັ້ນ ໜຶ່ງ ຢູ່ແຄມທາງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຫຼັງຄາບ້ານຢູ່ນີ້. ຊາວບ້ານຢູ່ເຂດນີ້ແມ່ນສ່ວນຫຼາຍ ໃນຊ່ວງກາງເວັນຈັ່ງຊີ້ ເຮົາມາຈະບໍ່ຄ່ອຍເຫັນ ເພາະວ່າພີ່ນ້ອງເພິ່ນແມ່ນໄປຮົ້ວໄປສວນ ແລະກະອີກຈຳນວນໜຶ່ງກໍແມ່ນໄປຖາງປ່າເພື່ອຊິເຮັດໄຮ່ປູກເຂົ້າ ພີ່ນ້ອງ. ອັນນີ້ກະແຕັບກະຕ໊ອບເພິ່ນກະມີຄົນຢູ່ ພີ່ນ້ອງເອີຍ. ເປັນໝູ່ບ້ານເລັກໆ ພີ່ນ້ອງ ທີ່ຢູ່ທາງນີ້ ຢູ່ບົນເຂົາບົນດອຍ. ຟືນເພິ່ນຈະຜ່າມາກອງໄວ້ຈັ່ງຊີ້ ທຸກຫຼັງມັນຕ້ອງມີຟືນ ແບບວ່າເຂົາຫາມາເພື່ອໄວ້ ຕື່ນເຊົ້າມາແລ້ວກະດັງໄຟແມ່ນໄປປາໂລດ. ພີ້ ທາງພີ້ລົດດາມໃຫຍ່ ໂອ້ ລົດບັນທຸກແຮ່ຊາຍຂຶ້ນ ຄືຊິ ໜ້າຈະຂຶ້ນໄປບົນພູສູງພຸ້ນແຫຼະ ບົນພູດອຍນີ້ 30 ປາຍກວ່າຫຼັກ ກະຊິຮອດຈຸດໜຶ່ງອີກ ເປັນໝູ່ບ້ານຂອງຊົນເຜົ່າອາລັກ ແລະກະຊົນເຜົ່າຕາຫຼຽງທີ່ຢູ່ທາງນີ້. ສະບາຍຢູ່ພີ່ນ້ອງ ລ້ຽງເປັດລ້ຽງໄກ່ ແຕ່ວ່າອັນນີ້ນີ້ ນ້ຳເພິ່ນນີ້ ທໍ່ເພິ່ນນີ້ແຕກເບິດແລ້ວ ເພາະວ່າຄືທີ່ເຫັນລົດບັນທຸກຜ່ານມາຢຽບນີ້ແບນເລີຍ ແຕກແບນເລີຍແຫຼະ. ລົດບັນທຸກໃຫຍ່ຜ່ານມາເພິ່ນຢຽບ ທໍ່ນີ້ມັນບໍ່ເຫຼືອແລ້ວ ມັນຢາກແຂງໆແດ່ ທໍ່ອັນນີ້ ເພິ່ນບໍ່ໄດ້ເອົາອອກ ລົດຜ່ານໄປຜ່ານມາກະຢຽບ. ນີ້ເປັນໝູ່ບ້ານເລັກໆ ພີ່ນ້ອງ ຫຼືເຂົາເອີ້ນອີກຈັ່ງໜຶ່ງວ່າເປັນປ່າໜຶ່ມ ເປັນປ່າໜຶ່ມ ຢູ່ຫັ້ນກະມີຮ້ານຄ້າຂາຍເຄື່ອງແຕ່ກ່ອນ ພີ່ນ້ອງເອີຍ. ອັນນີ້ກະເປັນໝູ່ບ້ານຫຼັງເລັກໆນ້ອຍໆຢູ່ນີ້ ບົນພູເຂົາພູດອຍ. ອັນນີ້ຄືຊາວບ້ານເພິ່ນທີ່ລົງມາແຕ່ດອຍ ປອດ ຂີ່ລົດ ບໍ່ທຳມະດາ ໄວຂະໜາດເພິ່ນຂັບລົດ. ໂອ້ ຄົນທາງນີ້ເຂົາວ່າຂັບລົດໄວອີ່ຫຼີ ບໍ່ທຳມະດາເພິ່ນຂັບລົດ. ຢູ່ນີ້ມີຫ້າ ຫົກຫຼັງຄາບ້ານ ພີ່ນ້ອງ ຫົກຫຼັງຄາບ້ານນັບເບິ່ງໄດ້. ເປັນປ່າໜຶ່ມຂອງຊາວບ້ານພີ່ນ້ອງເມືອງສານໄຊເພິ່ນ ທີ່ມາອາໄສເຮັດໄຮ່ເຮັດສວນ. ແຕ່ວ່າຢູ່ທາງນີ້ ຢູ່ບົນພື້ນທີ່ສູງນີ້ມັນບໍ່ມີນາ ໄດ້ເຮັດແຕ່ໄຮ່. ເອົາ ພີ່ນ້ອງ ດຽວເຮົາກໍຊິໄປຕໍ່ໄດ໋ມື້ນີ້. ໄປຮອດຈຸດໝາຍປາຍທາງເຮົານີ້ກະຍັງບໍ່ແນ່ຊັດ ບໍ່ແນ່ໃຈວ່າເຮົາຊິຢູ່ພຽງຈຸດໃດ ກໍຖ້າຕິດຕາມເບິ່ງນຳກັນໃນມື້ນີ້ພີ່ນ້ອງເອີຍເນາະ. ຄືທີ່ເຫັນແຫຼະ ມາຊ່ວງ ກາງເວັນຈັ່ງຊີ້ບໍ່ເຫັນ ບໍ່ເຫັນອັນນັ້ນຊາວບ້ານດອກ ເພາະວ່າເພິ່ນໄປເຮັດງານເບິດພີ່ນ້ອງເອີຍ. ເອົ້າ ໄປຕໍ່ເຮົາ.